ມາທະເລຍັງເອົາຫໍ່ເຂົ້າມາຕັ້ງບັກໃຫຍ່ນັ້ນ ກ່ອງເຂົ້າ. ໄປ ໄປຍ່າ. ທຸກຄົນ ຕອນນີ້ສະຫຼອກະຢູ່ເທິງມໍເຕີເວເນາະ ກຳລັງຊິພາກັນມຸ່ງໜ້າເຂົ້າສູ່ອີ່ຫຍັງໄປ ຊົນບູລີ ຊົນບູລີເນາະ ຊິພາກັນໄປທະເລຊົນບູລີ. ມື້ນີ້ມື້ສຸດທ້າຍ ໄປຊົນບູລີ ແລ້ວກະມື້ແລງມາກະຊິແຍກຍ້າຍກັນຂຶ້ນເມືອເນາະ ກັບທາງ ແມ່ນ ໂຄລາດເລີຍ ທາງກະບິນບູລີ. ໂອ້ ຊິ ຂຶ້ນປາຈີນ ປ່ຽນທາງເສັ້ນໃໝ່. ຍາມລົງມາ ລົງມາ ມາເສັ້ນໜຶ່ງ ຍາມກັບ ກັບເສັ້ນໜຶ່ງ. ແມ່ນ ເຮົາກໍຂຶ້ນບ້ານທາງພຸ້ນເລີຍ ແຍກທາງກັນເລີຍບາດນີ້. ເຮົາຊິໄປຮອດທະເລຈັກໂມງນີ້? ປະມານຊົ່ວໂມງເຄິ່ງກໍຮອດແລ້ວ. ຕອນນີ້ກະ 8 ໂມງ 8 ໂມງ 47 ນາທີ 2 ໂມງ 47 ນາທີ. ຢ່າງດົນນະ 2 ຊົ່ວໂມງ. ຊິໄປກິນເຂົ້າເຊົ້າຢູ່ທະເລບໍ່ຍ່າ? ເຂົ້າທະເລຕົວະ. ໂອ້ ຄືໄດ້ວິວ ຄືໄດ້ຟີລດີແທ້ວະ. ໄປ ບາດນີ້ໄປເບິ່ງດູວ່າທະເລເປັນຈັ່ງໃດ. ຊິຄືເຮົາເບິ່ງຢູ່ໃນໜັງບໍ່ ຢູ່ໃນອັນໂທລະທັດບໍ່? ກູເຫັນແລ້ວທະເລ ແຕ່ວ່າກູເຫັນຢູ່ພຸ້ນ. ເຫັນຢູ່ໃສ? ມາເຫັນຢູ່ນີ້ ທາງນີ້ ເຫັນຢູ່ອັນທາງລະແມທາງ ໂອ້ ນັ້ນ ໄປຄືກັນ. ອໍ ທະເລທາງລະແມຕິ. ເອີ ທາງລະແມ. ໃຜຕົວະຜູ້ເຫັນແລ້ວຍ່າ? ເຫັນຢູ່ ຜູ້ໜຶ່ງບໍ່ທັນໄດ້ເຫັນຢູ່. ຈັບ ບໍ່ມີເດ້ຄຳວ່າບໍ່ໃຫ້ແຊ່ຂວາແຊ່ຊ້າຍຕິ ໄປໄດ້ເບິດສູ່ເສັ້ນ. ມາກຸງເທບ ແຕ່ວ່າບໍ່ເຫັນກຸງເທບຕິຍ່າ? ມາກຸງເທບ ຈັກຢູ່ໃສກຸງເທບ? ແຕ່ລອບນອກ. ແມ່ນ ໄປແຕ່ລອບກຸງເທບ. ຊັ້ນກູຊິໄດ້ວ່າບໍ່ຊະ ເອົາໃສ່ສູ່ກຸງເທບ ເຮົາມາເຮົາບໍ່ເຫັນກຸງເທບ ເຮົາມາວ່າມາກຸງເທບ ເຫັນບໍ່ກຸງເທບ. ເອີ ມາຕົວະ ເນາະ. ເວົ້າອີ່ຫຼີກໍບໍ່ໄດ້ເຂົ້າໄປດອກໃນກຸງເທບ ໃນເມືອງ ມັນວຸ່ນວາຍວ່າຊັ້ນ ລົດຕິດຫຼາຍ. ສ່ຳເຫັນສ່ຳບ້ານນອກແລ້ວເນາະ. ແມ່ນ ບາດນີ້ກໍມັນກໍເປັນແຕ່ທາງລົດຕິດກັນກັບທາງເຮົາຊື່ໆ. ໃຫ້ກູເວົ້າ ແຕ່ທາງລົດມັນໃຫຍ່ກວ່າ ມັນຫຼາຍກວ່າຕິ ຫຼາຍກວ່າ ເສັ້ນທາງມັນຫຼາຍກວ່າຊື່ໆຕິ. ເອົາ ໄປທຸກຄົນ ຈັ່ງໃດດຽວສະຫຼໍຄ່ອຍອັບເດດໃຫ້ເບິ່ງໄປເລື້ອຍໆເນາະ. ຕອນນີ້ກຳລັງຟ້າວຈ້ຳໄປຫາທະເລ ຈະໄດ້ເສຍເງິນແລ້ວບັດນີ້. ມີປະມອງເສຍເງິນ. ແມ່ນ ເກັບຄ່າບໍລິການທາງດ່ວນຄົນລະ ບໍ່ຮູ້ວ່າຈັກໃດ ຈັກບາດ. ເອີ ນັ້ນ 30 ບໍ່ 30 ບາດ ອັນສີ່ລໍ້ 30 ບາດ ແລ້ວແຕ່ລໍ້ ເກັບຕາມຂະໜາດລໍ້ ຫົກລໍ້ຂຶ້ນໄປເທົ່າໃດວະ 50 ບໍ່ ຫຼືເທົ່າໃດ? ແມ່ນ ແມ່ນ ນີ້ ອັນນີ້ ໂອ້ ຂີ່ມາຕັ້ງ ອັນນີ້ເພິ່ນຈັ່ງເອີ້ນວ່າຄ່າຜ່ານທາງ ຄ່າຜ່ານທາງດ່ວນ. ຮູ້ສຶກວ່າມໍເຕີເວສາຍໃໝ່ມັນຊິເປັນບັດໃຫ້ ແລ້ວກໍໄປຈ່າຍຢູ່ໝ່ອງລົງ. ເສັ້ນສາຍໃໝ່ນີ້ມັນຊິໄປ ອັນນີ້ມໍເຕີເວເສັ້ນອີ່ຫຍັງກະ? ນີ້ເສັ້ນບາງປະອິນ ບາງປະອິນເນາະ. ໂອເຄ. ອ້າວ ທຸກຄົນ ຕອນນີ້ກະເດີນທາງມາຮອດຖະໜົນອ່ອນນຸດເນາະ. ຕອນນີ້ຢູ່ມໍເຕີເວບໍ? ໂອ້ ເປັນຫຍັງເນາະບາດ ກຳລັງຈະຕໍ່ຄິວກັນໄປຈ່າຍຄ່າບໍລິການທາງດ່ວນ. ໂອ້ ຄືຫຼາຍແທ້ວ່າລົດມື້ນີ້. ບໍ່ແມ່ນແຕ່ມື້ນີ້ດອກ ຊຸມື້. ຄິດວ່າຖ້າມາຊຸມື້ກໍຊິຫຼາຍຊຸມື້. ເປັນສີຕະໃດລະໄລ. ຮັບເງິນໄປ ອັນນະ ເດໃຫ້ກັນ ໂອ້ ປຸບປັບ ຢ່າງໄວ. ເຂົ້າບໍ່ຖືກຊ່ອງ ຕອນນີ້ຜູ້ສາວບໍ່ງາມ. ໂອ້ຍ ຄັກແທ້ດອກ ກະງາມປານນັ້ນແລ້ວ ງາມ ເອົາສ່ຳໃດອີກເນາະ. ໃສ່ຈັ່ງ ເຂົາໃຫ້ແຕ່ງໂຕຈັ່ງຊັ້ນຕິ? ອິດສະລາມແໝ ແມ່ນບໍ່? ກຳລັງຊິວ່າຈັ່ງຊີ້ລະ ແຕ່ງໂຕຈັ່ງຊັ້ນຈັ່ງໃດ ບໍ່ ສາວອິດສະລາມ ເອີ ເຄີຍເຫັນ ແຕ່ນຶກວ່າກົດທີ່ຈ່າຍຢູ່ນີ້ຊິຕ້ອງແຕ່ງໂຕແບບນີ້ເດ້. ຄິດວ່າລະບຽບເຂົາຊັ້ນເດ. ອອກໄປແລ້ວບໍ່ນີ້? ຮອດອີກແລ້ວ ບ່ອນເສຍເງິນ ໜ້າຈະເປັນລັບ ສາມ ແມ່ນ. ມັນສາມດ່ານແລ້ວເນາະ ເຮົາຮອດ. ຮັບບັດບໍ່? ໂອ້ ໂອເຄ ຮັບບັດ. ໄປເສຍຢູ່ພຸ້ນແມ່ນບໍ່? ເສຍຢູ່ປາຍທາງຢູ່. ເອີ ເສຍຢູ່ປາຍທາງ. ບໍ່ແມ່ນນີ້ດອກ ມັນຊິໄປມີດ່ານໜຶ່ງເກັບອີກຢູ່ ລໍແຖວອັນພະນານິຄົມ ລໍຫຍັງນີ້ລະ ຈຳບໍ່ຜິດເດ້ ເພາະວ່າອ້າຍບໍ່ໄດ້ມາດົນແລ້ວ. ຊົ່ວຊິຮອດທະເລ ຈອດເສຍເງິນຢູ່ດ່ານຕັ້ງວ່າສາມດ່ານແລ້ວ ສີ່ດ່ານ ຈັ່ງຊິຮອດບໍ່ວະ? ແມ່ນ. ໂອ້ ສີ່ດ່ານ ດ່ານລະ 30 ສາມດ່ານກໍ 90 120 ຈັ່ງຮອດ. ສ່ອງຜູ້ສາວງາມກັນນະ. ໂອ້ ບ່ອນສຸດທ້າຍບໍ່ນີ້ ຫຼືວ່າຊິມີອີກ? ແມ່ນໆ. ໂອ້ ບ່ອນສຸດທ້າຍທີ່ເຮົາຊິໄດ້ເສຍຄ່າບໍລິການ ເພາະວ່າໃກ້ຊິຮອດ. ຜູ້ບ່າວສາວ ງາມບໍ່ເນາະ? ໂອ້ ງາມຢູ່ ສົມດັ່ງປາດຖະໜາ. ເຮີ້ຍ ຈັກບາດລະ? 60 ບໍ່? 60 ບາດບ່ອນນີ້ ເອົາມາ ໄປ ໝົດແລ້ວ ບ່ອນຊິໄດ້ເສຍເງິນຄ່າທາງ ຍັງຊິໄດ້ເສຍເງິນຄ່າແນວອື່ນອີກ. ໄປ ໃກ້ຊິຮອດແລ້ວລະ ອີກໄກບໍ່ອ້າຍ? ເບິ່ງພູລູກໜ່ວຍນີ້ດູ ພູໜ່ວຍນີ້ມັນຫີນ ຫີນລ້ວນໆ ເບິ່ງນັ້ນໂລນ ມີແຕ່ຫີນ. ໂອ້ ເບິ່ງດູ ບັນຍາກາດດີຢູ່ແຖວນີ້ ພໍໄດ້ມີທຳມະຊາດ ມີພູຜາຢູ່. ກີ້ຢູ່ຊົນບູລີ ພໍຢູ່ ຢູ່ອັນກຸງເທບນີ້ ໂອ້ຍ ເຊົ່າລົດ. ມີຄົນໄປຫາຂອງປ່າບໍ່ເນາະ? ມີເນາະ ມັນມີຜັກຫວານເດ້ ແມ່ນບໍ່? ໄປເກັບຜັກຫວານ. ອຸ້ຍ ແລ້ວມັນຊິມີທາງຢູ່ແບບວ່າໄປບາງແສນ. ຍ່າຢາກກິນບໍ່ຜັກຫວານຊົນບູລີ? ຮະ? ຢາກກິນແກງຜັກຫວານຊົນບູລີບໍ່? ບໍ່ ຫຼືວ່າຢາກຊິພາໄປຫາ? ຄືກັນຕິ. ມາຮອດອ່າງສິລາແລ້ວເນາະ ໃນເວລາ 4 ໂມງ 45 ນາທີ. ໂອ້ ພຸ້ນນະ ທະເລເຫັນນິດໜ້ອຍ. ໃສ່ລະ ໃສ່ລະລົດມັນ ຈັກ ຫາລົດ ນຳຫາລົດກັນເດ້ ບັດນີ້ບໍ່ໄດ້ມາພ້ອມກັນ. ນີ້ເດ້. ໂອ້ ປູເນື້ອ ປູເນື້ອ ທຸກຄົນເບິ່ງ ປາດ ມີແຕ່ໂຕກ້າມໃຫຍ່ໆ ພຸ້ນນະ ບໍ່ອຶດແຕ່ແນວກິນ ອາຫານທະເລພຽບ ທຸກຄົນ. ຢູ່ນີ້ພາກັນເຂົ້າມາເລາະຕະຫຼາດອ່າງສິລາເນາະ. ປາດ ຫອຍແຄງ ໂລ 180 ເບິ່ງ ຢູ່ບ້ານເຮົາກະຊິບໍ່ໂລລະ 200 ກວ່າບາດບໍ່ ລອຍກຸ້ງ. ແມ່ນ ເບິ່ງ 160 ເບິ່ງ ໂຕບັກໃຫຍ່ ຫອຍແຄງໂລລະ 200 ນັ້ນນະ. ປາດ ສະອອນເນາະ ຄືບໍ່ມີເຮືອນຢູ່ແຖວນີ້ຫວາ ຊິໄດ້ມາເລາະຕະຫຼາດຊຸມື້ຊຸມື້ ກິນອາຫານທະເລ ເລືອກເມນູແຕ່ລະເມນູແຕ່ລະມື້ ປ່ຽນເມນູບໍ່ເວັ້ນ. ປາດ ໜວດໝຶກ ໜວດໝຶກ ບໍ່ທັນໄດ້ຊື້ອີ່ຫຍັງດອກ ນຳຫາເບິ່ງອາວກັບອາ ເພິ່ນມາຮອດກ່ອນ ເພິ່ນກະມາກ່ອນເນາະ ບໍ່ຮູ້ວ່າເພິ່ນຊື້ອີ່ຫຍັງແລ້ວນະ ຄັນຊິຊື້ໄປກະຢ້ານມັນຊົນກັນ. ນີ້ຮອດແລ້ວ ໂອ້ ແນວກິນສຸກຕິ ຊື້ແນວກິນ. ຊື້ແລ້ວບໍ່? ຊື້ປູແລ້ວວ່າຊັ້ນ ໄປ. ເບິ່ງປາໝຶກ ປາໝຶກ ໝຶກແຫ້ງ. ເກັບພາບບັນຍາກາດໃນຕະຫຼາດອ່າງສິລາ ຄັ້ງແລກທີ່ໄດ້ມາເຫັນ. ໂອ້ ໃຫ້ພາບມັນບັນຍາຍແລ້ວກັນເນາະ. ຊື້ປາໝຶກແລ້ວບໍ່? ຫອຍຫວານ ຫອຍຫວານ. ອີ່ຫຍັງ? ໝຶກຫອມໄມ່ເຄັມ ໂລລະ 420 ປາດ ງາມແຮງ ສົດໆເລີຍ ສວຍໆ ຂາວໆ. ເອົາລຸ້ນໃດ? ຫື? ອັນນີ້ບໍ່? ເຂົາເຈົ້າ 300 320 ຕິ ແລ້ວແຕ່. ນີ້ຫອມ ແມ່ນ ເອົາໝຶກກະດອງບໍ່? ເອົາໃນກ່ອນ ໝຶກ ນີ້ກ່ອນນະ ໝຶກກະດອງ. ອັນນີ້ໄມ່ເຄັມ. ໝຶກ ເອົາໝຶກໃດ? ໝຶກກະດອງຫຼືໝຶກຫອມ? ບໍ່ເອົາ. ໂອ້ ນີ້ ຖ້ວຍຈານມີພ້ອມບໍລິການ 40 ບາດ ຊຸດສາມຊິ້ນບໍ່? ທຸກຄົນ ຕອນນີ້ກະຊື້ປາໝຶກໄດ້ 2 ໂລເນາະ ໃນລາຄາ 702 ບາດ. ແລ້ວກະເຂົ້າມາຮ້ານນີ້ ເຂົາເຈົ້າຮັບຍ່າງເນາະ ເຂົາເຈົ້າຮັບຍ່າງກຸ້ງ ປີ້ງກຸ້ງຫັ້ນແຫຼະ ເອີຍ ປີ້ງປາໝຶກ ຍ່າງປາໝຶກ ອັນນັ້ນນີ້ເຂົາເຈົ້າຮັບເຮັດໃຫ້ເນາະ. ຕອນນີ້ກະເຂົ້າມາແລ້ວຂ້າງໃນ ລູກຊາຍກະນັ່ງຖ້າເນາະ ນັ່ງຖ້າໄວ້ ນັ້ນ ຄິວບໍ່ນີ້ ຄິວທີ 31 ເນາະ ເຂົາເຈົ້າກຳລັງເອົາໄປເຮັດໃຫ້ ນັ່ງຖ້າຢູ່ນີ້ທຸກຄົນ. ຄ່າຍ່າງທຸກຄົນ ຄ່າມືເພິ່ນເຮັດ ກຸ້ງ ຫອຍ ແມງພູ່ ຫອຍຫວານ 40 ບາດ ໝຶກ 40 ບາດ ຫອຍເຊວ 40 ໃສ່ເນີຍ 60 ປາໝຶກຍ່າງທອດເລີ່ມຕົ້ນ 70 ບາດ. ຄ່າບໍລິການ ຄ່າມືເພິ່ນ ເຂົາເຈົ້າເຮັດໃຫ້ເນາະ. ນີ້ບໍ່ ຫາດບາງແສນ ມີແຕ່ຕົ້ນໝາກພ້າວ. ບໍ່ ເສັ້ນໃນ ແນມມາເຫັນຢູ່. ຕົ້ນໝາກພ້າວ ຫາບ່ອນນັ່ງທຸກຄົນ. ຮົ່ມດີແທ້ ລົມຄັກລົມແນ່ ຄັນຮົ່ມຈົນຂາດໝົດເນາະ ຂອງຜູ້ໃດກໍໄດ້. ມາທະເລຍັງເອົາຫໍ່ເຂົ້າມາຕັ້ງບັກໃຫຍ່ນັ້ນ ກ່ອງເຂົ້າ ໄປໆ ຍ່າ. ໂອ້ຍ ແອວແຂງແລ້ວຍ່າ. ເອົາ ໄດ້ມາເຫັນແລ້ວທະເລພຸ້ນນະ. ໂອ້ຍ ນີ້ບໍ່ທະເລບາງແສນ. ມາກິນເຂົ້າເຊົ້ານຳກັນ. ອາຫານມື້ເຊົ້າຂອງເຮົາ ເຊົ້າຕອນທ່ຽງກະເຊົ້າບໍ່ ຕອນເຊົ້າບໍ່ໄດ້ກິນເຂົ້າ. ອັນນະ ແນວກິນຂອງເຮົາ ກິນໄປເບິ່ງວິວທະເລໄປທຸກຄົນ. ເຫັນແຕ່ຫົວບ່າວກຸ້ງ. ມາທຸກຄົນ ມາຮອດແລ້ວເປັນທີ່ຮຽບຮ້ອຍທຸກຄົນ ໃນເວລາທ່ຽງເນາະ. ຕອນນີ້ທ່ຽງ 7 ນາທີ ກຳລັງພາກັນກິນເຂົ້າຢູ່ຊາຍຫາດ ຢູ່ທະເລເນາະ ລິມເລ ລິມເລບາງແສນ. ໂອ້ ຄືຊິກິນເຂົ້າແຊບແທ້ເນາະຍ່າ ບໍ່ໄດ້ມາກິນເຂົ້າຢູ່ທະເລ. ເວົ້າລິມເລ ລິມເລ ວ່າມັນຄົນຕາຍ ຄົນຕາຍ. ເອົາ ຢາກເວົ້ານຳເພິ່ນເນາະ ນະ. ພຸ້ນເບິ່ງແນວກິນ ເທິງປູ ເທິງປາໝຶກ ເທິງກຸ້ງ ເທິງປາກະພົງ ຫຼາຍຢ່າງເນາະ. ມາ ມື້ນີ້ພາຄອບຄົວມາ ແມ່ນ ພາຄອບຄົວມາປ່ຽນບັນຍາກາດກິນຢູ່ນີ້ ພາສາວລາວນີ້ລະ ກັບຍ່ານີ້ລະ ບໍ່ເຄີຍມາກິນຈັກເທື່ອພຸ້ນນະ. ນັ່ງກິນ ແລ້ວກະກິນ ແລ້ວກະຊິພາກັນອາບນ້ຳທະເລ. ໂອ້ໂຫ ດຽວຊິຫໍ່ນ້ຳທະເລກັບຊາຍໄປຝາກເດີ. ຊິຫໍ່ເມືອໄວ້ເບິ່ງ ສ່ວນຊິໄດ້ມາອີກກະຄິດວ່າອີກດົນແຫຼະຊິໄດ້ມາເນາະ. ອ່ະ ດຽວສາວລາວຂໍຕົວກິນເຂົ້າກ່ອນເດີທຸກຄົນ ເພິ່ນຊິກິນປາໝົດແລ້ວນະ. ອ່ະ ທຸກຄົນ ຕອນນີ້ກະເວລາບ່າຍໂມງ 52 ນາທີເນາະ ກິນເຂົ້າແລ້ວຮຽບຮ້ອຍ ນັ່ງພັກຜ່ອນແລ້ວຮຽບຮ້ອຍ. ລອງມາຢຽບເບິ່ງກັນນະ ນ້ຳທະເລເປັນຈັ່ງໃດ. ອຸ້ຍ ໂອ້ໂຫ ຄື້ນ ຄື້ນທະເລຊັດ. ອຸ້ຍ ປຽກເບິດຊົງ. ອ່ະ ໂອ້ໂຫ ຮ້ອນແດດແຮງທຸກຄົນເນາະ. ໄດ້ມາເຫັນແລ້ວທຸກຄົນ ຕື່ນເຕັ້ນແລະດີໃຈເນາະ. ອ່ະ ທຸກຄົນ ປູ່ກັບຍ່າຟ້າວເມືອເນາະ ເພາະວ່າຄັນເມືອຄ່ຳຫຼາຍກະຊິຮອດເດິກ ກະຊິເມື່ອຍຢາກນອນເນາະ. ດຽວຈະຂໍຕົວເມືອກ່ອນເດີທຸກຄົນ ກັບສະກົນບ້ານເຮົາເນາະ. ໄປ ຕອນນີ້ກະຈະບ່າຍ 2 ແລ້ວແຫຼະ. ເຮີນໆໆ ໃຫ້ເບິ່ງ ໃຫ້ເບິ່ງສະຖານະການ ກຳລັງເກັບເຂົ້າເກັບຂອງ. ນີ້ໆ ໃສ FC ສາວລາວນີ້ ໃສ ນີ້ໆ ຊິເອົາໄປຝາກ FC ສາວລາວນີ້. ອີຫຍັງ? ມັນຊິມີນ້ຳທະເລ ມີຊາຍ ມີຫອຍ ເປືອກຫອຍ. ຊິເອົາໄປຝາກ FC ຂອງຝາກຈາກບາງແສນເດ້ນີ້. ປູຫໍ່ມາໃຫ້ເດ້ນີ້. ມີຊາຍ ໂອ້ຍ ມີຫອຍ. ໄປເອົາໄວ້ເບິ່ງຕ່າງໜ້າຍາມບໍ່ໄດ້ມາ. ເອົາ ທຸກຄົນ ດຽວຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນເດີ. ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.